ໂຊດຊາດອີ່ຫຼີ. ທັກທາຍສະບາຍດີ ຢູ່ເຮືອນນ້ອງໂບເດີພີ່ນ້ອງເດີ ຢູ່ເຮືອນນ້ອງໂບ ນ້ອງເບວ ນ້ອງ ອັນນີ້ເຮົານີ້ແຫຼະ ກຳລັງ ເດີ ສະບາຍດີອີກບາດໜຶ່ງ. ທັງສອງພາກັນຢືນເບິ່ງຄັກແທ້ ເຫັນວ່າກໍ ໂອ້ຍ ເອົາເນາະ ວາງແຜນອະນາຄົດໄວ້ເດ້. ຢືນເບິ່ງຄັກເບິ່ງແນ່ອີ່ຫຼີ ຈວດອີ່ຫຼີຊ່າງ. ໂອ້ ເຊີໄພບໍ່? ຮະ? ມີແນວເຊີໄພບໍ່? ມີ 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 ເວົ້າອີ່ຫຼີ ມີແທ້ ມາເບິ່ງໂລດ ທ້າຍລົດນີ້ ບໍ່ແທ້ ເຊີໄພເຮົາບໍ່? ເອົາມາໃຫ້ໃສ່ ເອົາເຊີໄພ ໂອ້ ມີຮອດມັນຮອດກ້ອຍເດ້ ກ້ອຍນີ້ ໂຕເຂົາເຈົ້າເອົາໄປເຮັດນະນີ້. ຊື້ຊ່ອຍແດ່ ຊື້ຊ່ອຍແດ່. ຮະ? ຢາກໄດ້ຫຍັງ? ຢາກໄດ້ຫຍັງແດ່ນີ້? ຢາກໄດ້ຫຍັງ? ເອົາແຈກຟຣີນີ້ ຢາກໄດ້ຫຍັງ? ເອົາແມ່ ມີຫຍັງນີ້ເລືອກເອົາເລີຍ. ພັນ ຖົງ 10 ພັນ. ດຽວເຮົາຫຼຸດລາຄາໃຫ້ ແບ່ງປັນກັນມື້ກີ້. ຮູ້ຈັກເຮົາບໍ່? ບໍ່ແມ່ນ. ເອົາໃຫ້ ເອົາໃຫ້ 10 ພັນເດ້ 10 ພັນເດ້ ເອົາໃຫ້ ພະເຈົ້າ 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 10 ພັນ. ລູກຄ້າຄົນແລກເລີຍພີ່ນ້ອງ. ຂອບໃຈເດີ. ບໍ່ເປັນຫຍັງ. ຕອນແລກເປັນແນວໃດເຈົ້າຄືຈອດ? ໃຫ້ອີ່ຫຼີ ໃຫ້ອີ່ຫຼີ. ໝ່ອງນີ້ກ່ອນໄດ້ ດຽວເຮົາທຳ. ຄືດີໃຈຄັກແທ້. ມື້ອື່ນກໍແລ້ວແລ້ວໄປຈັກ ໄວເກີນ. ບໍລີເຂົ້າມາຢາມເບິ່ງຮ້ານລູກໃພ້ກ່ອນ ພີ່ນ້ອງເອີຍເນາະ ຊິແລ້ວແລ້ວ. ໂຄງເຫຼັກເຂົາໄວອີ່ຫຼີ ຊ່າງຮ້ອຍອີ່ຫຼີ. ມື້ນີ້ຂຶ້ນໂຄງຫຼັງຄາ ພີ່ນ້ອງເອີຍ ຂຶ້ນໂຄງຫຼັງຄາຮຽບຮ້ອຍ. ກຳລັງເລີ່ມຈອດເລີ່ມຫຍັງກັນ ພີ່ນ້ອງເອີຍເນາະ ແຕ່ກໍຄິດບໍ່ຮູ້ວ່າຊິແລ້ວຕອນໃດຈັ່ງໃດຫັ້ນ. ຊ່າງເພິ່ນກໍໂຊດຊາດອີ່ຫຼີ. ທັກທາຍສະບາຍດີ ຢູ່ເຮືອນນ້ອງໂບເດີພີ່ນ້ອງເດີ ຢູ່ເຮືອນນ້ອງໂບ ນ້ອງເບວ ນ້ອງ ອັນນີ້ເຮົານີ້ແຫຼະ ກຳລັງມາແຕ່ຊື້ຜັກຊ່ອຍນ້ອງໆ ເພິ່ນກໍເຂົ້າມາເບິ່ງນີ້ກ່ອນ ເບົາລີກໍໄດ້ ກຳລັງມາແຕ່ໄປເບິ່ງສອງພີ່ນ້ອງເພິ່ນຢູ່ພຸ້ນ ແລ້ວກໍແວະມາເບິ່ງຮ້ານລູກໃພ້ນຳແດ່. ທັກທາຍສະບາຍດີ ຢູ່ໃນຊ່ອງເບົາລີສະພານບຸນ Channel ເດີພີ່ນ້ອງເດີ. ສະບາຍດີຕອນບ່າຍແດດອ່ອນໆ ສະບາຍດີ ສະບາຍດີ. ຄືຊ່ອງເບົາລີກັບມາແລ້ວພີ່ນ້ອງເອີຍ ຊ່ອງສຳລອງ ກໍໄດ້ແຈ້ງພີ່ນ້ອງໄປຄ່າວໆນີ້ແຫຼະມື້ນະ ຊ່ອງເບົາລີສະພານບຸນເນາະ ຜູ້ຕິດຕາມກຳລັງຊິຮອດແສນລະ ໃກ້ຊິຮອດແສນຊັບນະ. ຮອດແລ້ວບໍ່? ພໍໄປ ຮອດແລ້ວ. ຮະ? ຮອດແລ້ວ. ເວົ້າແທ້ ຮອດຕອນໃດວະ? ເບິ່ງເອົາແຫຼະ ສະຫຼອງ ສະຫຼອງແສນຊັບມື້ນີ້. ເຮີ້ຍ ນີ້ຍັງ 9999999 ຢູ່ນີ້. ໂອ້ 999 ເກົ້າຈັງຫວະນີ້. ຢ້ານມື້ແລງນີ້ແຫຼະ ແຕກມື້ແລງນີ້ແທ້ໆນີ້ພີ່ນ້ອງນີ້ ເກົ້າສາມໂຕ ແຕ່ວ່າມື້ແລງນີ້ແຕກແທ້ໆເລີຍນີ້ນະ. ດອດແລງລ່າງ 100,000 ວິວ ປີ້ງກຸ້ງຄືເກົ່າ. ດຽວລ້ຽງ ດຽວລ້ຽງ ບໍ່ຍາກ ກຸ້ງ 2 ໂລ ບໍ່ຍາກ ດຽວລ້ຽງເດີ ລ້ຽງເລີຍ. ໂອເຄ ມື້ແລງນີ້ເລີຍ. ໂອເຄ ສັ່ງມາເລີຍ ນ້ຳຍ່າງໃຫ້ກິນໄດ້. ດຽວລ້ຽງ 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 ບໍ່ຍາກ ບໍ່ຍາກ ມັນໄປຍາກ. ແລ້ວໄວນີ້ເລີຍນີ້. ສະບາຍດີເດີ ສະບາຍດີອີກບາດໜຶ່ງ. ທັງສອງພາກັນຢືນເບິ່ງຄັກແທ້ ເຫັນວ່າກໍ ໂອ້ຍ ເອົາເນາະ ວາງແຜນອະນາຄົດໄວ້ເດ້. ຢືນເບິ່ງຄັກເບິ່ງແນ່ອີ່ຫຼີ ຈວດອີ່ຫຼີຊ່າງ. ໂອ້ ເຮັດຈັກໂມງເຮີ້ຍ ພິລຶກພິລືແທ້ນີ້? ແຕ່ເຊົ້າ. ເຊົ້າພຸ້ນແຫຼະ. ມື້ອື່ນນີ້ຢ້ານໄດ້ມຸງເລີຍແຫຼະ ອ້າຍເບິ່ງຊົງນີ້ເດ້. ແມ່ນແຫຼະ ເພາະວ່າຂຶ້ນໄວ້ ມຸງຫາແປັບດຽວແຫຼະ. ມັນໜ້ອຍດຽວໜຶ່ງ ສັງກະສີບັດຊົ່ວດຽວອີກຫັ້ນນະ. ແມ່ນໆໆໆ ມັນຊິຊ້າແດ່ກໍໃສ່ລົບນັ້ນ ໃສ່ນີ້ນະ ນີ້ ເຂົາເອີ້ນຫຍັງ ໄມ້ເຊີລານະ ປັດລົມບໍ? ແປ້ນລູກເຂີຍ ແປ້ນລູກເຂີຍ ອີ່ຫຼີ ເວົ້າອີ່ຫຼີ. ອີ່ຫຼີ ເພິ່ນວ່າແປ້ນລູກເຂີຍ. ຄືແປ້ນລູກເຂີຍ? ແລ້ວແຕ່ຜູ້ຮ້ອງ. ວ່າແທ້ບໍ? ບາງໝ່ອງເອີ້ນແປ້ນລົມ. ອັນນັ້ນເປັນລູກເຂີຍ. ແມ່ນ. ອັນນີ້ຫຼານເຂີຍ. ວ້າຍ ແລ້ວແຕ່ເຈົ້າ. ເດ້ ລົດດິນ. ເຫຼືອຢູ່ຕິເງິນນະ? ເງິນຫຍັງ? ເງິນຊ່ອຍ ເຫຼືອ. ໄດ້ກໍ່ເສົາອອກມາຢູ່ຕິເນາະ? ກໍໄດ້ກໍ່ ໄດ້ກໍ່ ໄດ້ກໍ່ຢູ່ເນາະ. ໂດຍ ໂອເຄ ພີ່ນ້ອງເອີຍເນາະ. ແຕ່ວ່າຄືເຮັດຮົ້ວຄັກແທ້ເຮີ້ຍ ເຂົ້າບໍ່ໄດ້ເລີຍບັດນີ້ນະ. ພຸ້ນແຫຼະ ເຂົ້າພຸ້ນແຫຼະ. ກໍອອກມາຮອດໃສ ປະມານສ່ຳເກົ່າມັນນີ້ແຫຼະ. ຖາມພໍ່ເຖົ້າເພິ່ນພຸ້ນແຫຼະ ວ່າເພິ່ນຊິໃຫ້ສ່ຳໃດ ແລ້ວແຕ່ເຈົ້າ. ແຕ່ວ່າແນ່ໆ ເຈົ້າຕ້ອງສັ່ງເສົາມາໃໝ່. ເຈົ້າວ່າເສົາເຫຼັກຫຼືເສົາດິນ? ໄດ້ເບິດ. ເສົາເຫຼັກກໍງາມເດ້ ມັນສີນ້ອຍ. ມັນຊິບໍ່ເຂົ້າຂີ້ໝ້ຽງບໍ່ລະ? ເສົາເຫຼັກຮະ? ແມ່ນ. ຖ້າເສົາດິນກໍມັນຄັກກວ່າເນາະ. ເຂົ້າເສົາດິນນັ້ນແຫຼະ. ໂດຍ ອັນນີ້ຢາກໄດ້ເສົາເຫຼັກວ່າຊັ້ນ. ແຕ່ວ່າມັນຊິຖືກນ້ຳຖືກຝົນເດ້ລະ. ມັນຢູ່ດິນເດ້. ແມ່ນ ມັນຢູ່ດິນເດ້. ອັນນີ້ຍັງວ່າມັນມີແນວມຸງເດ້. ໂດຍ. ແຕ່ກໍແລ້ວແຕ່ມັກດອກແຫຼະ ບໍ່ວ່າກັນ ແລ້ວແຕ່ເຈົ້າມັກ. ແຕ່ວ່າຄຸນນະພາບບໍ່ສ່ຳເສົາດິນເນາະ. ບໍ່ສູ້ດິນບໍ່ໄດ້ແຫຼະ ມັນຢູ່ກັບດິນຢູ່ແລ້ວເດ້. ອອກມານີ້ ອອກມານີ້ ສະຫຼອງແສນຊັບນີ້ ອອກມານີ້. ມີແນວເຊີໄພບໍ່? ຮະ? ມີແນວເຊີໄພບໍ່? ມີ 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 ມີ. ເວົ້າອີ່ຫຼີ. ມີແທ້ ມາເບິ່ງໂລດ ທ້າຍລົດນີ້. ເວົ້າແທ້ ເຊີໄພເຮົາບໍ່? ເອົາມາໃຫ້ໃສ່. ເອົາເຊີໄພ. ໂອ້ ຍອດມັນຮອດກ້ອຍເດ້ ກ້ອຍນີ້ ໂຕເຂົາເຈົ້າເອົາໄປເຮັດນະ ອັນນີ້. ແມ່ນແຫຼະ ອັນນີ້ ຢາກຫຍັງເອົາເລີຍ ໃຫ້ໄດ້ປ້ອນ ໃຫ້ຟຣີ ບ້າດິບ. ແຕ່ມັນບໍ່ມີຂ້ອຍເນາະ. ແນ່ ມີມຸກອີກເດ້ດຽວນີ້. ປິດດຽວນີ້ນະ ເຮົາເລີ່ມຢ້ານແລ້ວນະ. ເອົາອີ່ຫຼີ ໃຫ້ເສລີເລີຍ ຢາກເລືອກຫຍັງເອົາເລີຍ. ມານະ ຂາຍມາ ຂາຍ ຂາຍ. ວ່າດອກ ເອົາລອງເບິ່ງ. ເອົາແລ້ວແຕ່ ເອົາແລ້ວແຕ່ ເອົາ ອາຊິຢູ່ນີ້ ເອົາແລ້ວແຕ່. ຖອຍລົດອອກມາໃຫ້ເຮົາອີກແດ່ໜ້ອຍໜຶ່ງ. ຮະ? ຖອຍອອກມາອີກໜ້ອຍໜຶ່ງ ປະມານນີ້. ເວົ້າແທ້ ເວົ້າແທ້ ລອງເບິ່ງ ລອງເບິ່ງ. ເອົາ ຈະຈັບກ້ອງກ່ອນເອົາ ອ້າຍຊິຖອຍໃຫ້. ອ້າຍຊື້ຮູ້ບໍ່ ເບິດເທົ່າໃດ? ມາຄື ມາຄື. ຂາຍແລ້ວເອົາເງິນຄືນເດີ. ມາ ຖອຍມາເລີຍ. ບໍ່ ຊື້ກຸ້ງຕອນແລງ. ໄດ້ເລີຍ. ໂອເຄ ຂາຍແລ້ວອ້າຍບໍ່ເອົາ. ໂດຍ. ໄປຊື້ກຸ້ງມາລ້ຽງເລີຍ. ໂດຍ. ຂາຍໄດ້ເດີ. ມາ ມາ ໂອເຄເດີ. ດຽວຊິມາລອງຂາຍນີ້ ພໍ່ພີ່ນ້ອງ ຜ່ານໆມາ. ດຽວເຊັກທຳເລກ່ອນວ່າຊິເປັນທຳເລທອງບໍ່. ເລີຍ ໄປເລີຍ ໄປເລີຍ. ອອກສາຍລາວອອກມານັ່ງນີ້ ປະມານນີ້. ພໍ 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 ພໍ. ໂອເຄ ດຽວອອກມາຫຼາຍ ຢ້ານລົດ ດຽວອອກມາກາງທາງຫຼາຍກະສ່ຳນີ້ພໍດີ. ປຶບ ຊື້ເບິດ 500,000 ປາຍ. ໂອເຄ ຊິຊ່ອຍສອງພີ່ນ້ອງເຂົາເຈົ້າ. ໃຫ້ເຮົາຂາຍຖົງເທົ່າໃດລະບາດນີ້? ແລ້ວແຕ່ເຈົ້າເລີຍ. ອ້າຍຊື້ນີ້ ນີ້ ຖົງ 10,000 ນີ້. ໂດຍ. ຖົງ 10,000 10,000 ໄປເລີຍນີ້. ໂດຍ. ອັນຜັກນີ້ 5,000 ຊື້ນີ້. ໂອເຄ ດຽວເຮົາຈັດໃຫ້. ໄດ້ ໄດ້ ໄດ້. ມັນຊິໄດ້ບໍ່ຈັກ 10,000? ໄດ້. ອັນນີ້ 5,000 ກ່ອຍນີ້. ຂາຍໄດ້ບໍ່ເອົາ ລ້ຽງລະເບິດເລີຍ. ຄັນຂາຍໄດ້ ໝາກຫຸ່ງນີ້ 10,000 ນີ້. ລົດຊ່ຽວມາຊົນເວນອີກແລ້ວຕິເອີຍ. ໄດ້ຢູ່. ເອົາ ເຈົ້າຂາຍເອົາ. ໂອເຄ ອ້າຍຊິຢູ່ນີ້. บี้ທຳໄດ້ທຸກຢ່າງຢູ່ແລ້ວ. ບໍ່ຕ້ອງຫ່ວງ. ມັນເປັນຮ້ານຂາຍຢູ່ແລ້ວເດ້ເນາະ. ລາວຊື້ແລ້ວນີ້. ເຫັນກ້ອງບໍ່ໄດ້ເດ້ ເຫັນກ້ອງບໍ່ໄດ້ອ້າຍຫວາ. ແມ່ນ ໄດ້ຢູ່ ຊິເປັນຫຍັງ. ຢ້ານວ່າຕ້ອງລີ້ກ້ອງໄວ້ໜ້ອຍໜຶ່ງ. ຊື້ຊ່ອຍແດ່ ໂຮງງານເດ້ ຕ້ອງຂາຍຖືກໆແດ່. ຂາຍຖືກ ຂາຍຖືກ. ບໍ່ໄດ້ດອກ. ໄດ້ ໂອ້ຍ ຢ່າຟ້າວທໍ້ແມ. ເຂົາເຈົ້າກຳລັງເລີກງານພໍດີເລີຍຮະ. ສົມມຸດວ່າເຮົາລົງທຶນອັນນີ້ເນາະ. ໂດຍ. ຊອບ ຊອບ. ຊື້ຊ່ອຍແດ່ ຊ່ອຍແດ່. ເອົາເດີ ບໍ່ເດີ. ອັນນີ້ນີ້ ມອບໄມໃຫ້ເລີຍ. ເອົາລຸຍເລີຍ. ຊ່ອຍແດ່ ຊ່ອຍແດ່. ຈອດ ຈອດ ຈອດ. ບໍລີຊື້ ຊ່ອຍແດ່ ຊ່ອຍແດ່. ເອີຍ ມາແລ້ວ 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 ລູກຄ້າ. ກຳລັງດີໃຈເນາະ. ໂອ້ຍ ບໍ່ແມ່ນ ບໍ່ແມ່ນລາວ. ເດ້ ລາວກັບມາແລ້ວ. ເຮືອນລາວເຂົ້ານີ້ບໍ່? ບໍ່ເດ້ ເຮືອນເພິ່ນຢູ່ພຸ້ນຕິບໍ່? ມາຄື ມາຄືເດີ. ປ່ຽນອາຊີບກ່ອນ ປ່ຽນອາຊີບກ່ອນ ໄປພີ່ນ້ອງ. ຊອຍ ຊອຍ ຊອຍ. ບີເອີຍ ຊອຍແດ່ ຊອຍແດ່. ໂອ້ຍ ຕອນນີ້ເຮົາຍັງບໍ່ໄດ້ລູກຄ້າຈັກຄົນເລີຍ ຜ່ານໄປປະມານ 5 ນາທີນີ້ແຫຼະ ພໍ່ພີ່ນ້ອງ. ແຕ່ກະທຸກຢ່າງເຮົາຕ້ອງມີຄວາມພະຍາຍາມ ເຮົາເຊື່ອວ່າຄວາມພະຍາຍາມຢູ່ໃສ ຄວາມສຳເລັດຊິຢູ່ຫັ້ນ. ໃຫ້ເຮົາມາຖ້າເບິ່ງນຳກັນວ່າເຮົາຊິໄດ້ຂາຍເບິດບໍ່. ຊອຍແດ່ ຊອຍແດ່. ເຂົາກຳລັງເລີກງານ. ຊື້ຊອຍແດ່ ຊື້ຊອຍແດ່ ຊອຍແດ່ ຊອຍແດ່. ເອີຍ ມາແລ້ວ ມາແລ້ວ ລູກຄ້າຄົນໜຶ່ງມາແລ້ວ. ເອົ້າ ລາວຊິເຂົ້າເຮືອນ ໂອ້ຍ ລາວຊິເຂົ້າເຮືອນ ເຮືອນລາວຢູ່ນີ້ເດ້. ກຳລັງດີໃຈ. ໂອ້ ໝາກອຶ ໝາກງາມໆ ໜຶ່ງເນາະ. ເຮັດອັນຫຍັງກໍເຮັດ ເຮັດຫຍັງຂະໜົມ ກິນໄດ້ແດ່ ເຮັດຂະໜົມ ເຮັດສັງຂະຍາ. ນີ້ຮະ ນີ້ໝາກອຶ ພໍ່ພີ່ນ້ອງ. ບໍ່ຮູ້ວ່າທາງຝັ່ງໄທເພິ່ນເອີ້ນວ່າໝາກຫຍັງ ແຕ່ບ້ານຂ້ອຍໝາກອຶ ຟັກທອງ. ອັນນີ້ມີໝາກເຂືອນີ້ເດີ ເຮົາຊິມາຣີວິວເຄື່ອງກ່ອນ. ໝາກຫຸ່ງ ອັນນີ້ກ້ອຍ ນີ້ກ້ອຍທີ່ວ່ານ້ອງຫຼ້າສອງຄົນໄປຂາຍໃນມື້ນັ້ນຫັ້ນ. ອັນນີ້ແມ່ນເພິ່ນໄປເຮັດໃຫ້ມັນເປັນອັນນັ້ນມາແລ້ວ. ອັນນີ້ແມ່ນຜັກບວບ ໝາກບວບ ໝາກບວບ. ອັນນີ້ໝາກຖົ່ວ ຖືວ່າຄົບເລີຍນະ. ອັນນີ້ກະຮ້ານໂບບີ້ ຮ້ານໂບບີ້ຂາຍທຸກຢ່າງ. ຊອຍແດ່ ຊອຍແດ່ ຂາຍທຸກຢ່າງທີ່ເປັນຜັກ. ເມື່ອຍເດ້ ເອີຍ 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 ຊື້ຊອຍແດ່ ຊື້ຊອຍແດ່ ຊອຍແດ່ ລາຄາຖືກໆນີ້. ໂອ້ຍເນາະ ເມື່ອຍເດ້. ຕອນນີ້ເຮົາຍັງບໍ່ໄດ້ຂາຍຈັກຖົງເລີຍ. ອໍ ເຂົາເຈົ້າແບບຍັງບໍ່ລຶ້ງ ເພາະວ່າເຮົາຫາກະເລີ່ມຂາຍມື້ແລກ ພໍ່ພີ່ນ້ອງ. ຖ້າວ່າ ໂດຍ ເຮົາລຶ້ງແບບເຂົາເຈົ້າເຄີຍຊື້ຫຍັງຢູ່ນີ້ກະຈະແບບຈະມີຄົນມາແວ່ ແຕ່ວ່າເພິ່ນຍັງບໍ່ລຶ້ງຫັ້ນນະ. ໂດຍ ດຽວເຮົາຊິມາເບິ່ງລູກຄ້າຄົນແລກ ເຮົາຈະແຖມໃຫ້ເລີຍ. ໃຜຈອດຊື້ນຳເຮົາເປັນຄົນແລກເດີ. ມີແຕ່ລົດໃຫຍ່ ຕອນນີ້ມີແຕ່ລົດໃຫຍ່ກາຍ. ແມ່ນ ໂອ້ຍເນາະ ຊິໄດ້ຂາຍຢູ່ບໍ່ເຈົ້າ? ບໍ່ຮູ້ເດ້. ຮະ? ເພາະວ່າເຮົາຫາກະເປີດຮ້ານເດ້. ຫາກະເປີດຮ້ານມື້ແລກ ພໍ່ພີ່ນ້ອງ. ແມ່ນ ບໍ່ຮູ້ວ່າຊິເຈັ້ງ ຫຼືວ່າຊິລອດ. ຊອຍແດ່ ຊອຍແດ່ ຂາຍຖືກໆ ຂາຍຖືກໆ ເອື້ອຍ ຊອຍແດ່. ໂອ້ຍ ລາວບໍ່ຮູ້ເຈົ້າວ່າຈະເປັນຄົນດັງ. ແມ່ນບໍ່? ແມ່ນ ລາວບໍ່ຮູ້ເລີຍ. ຖ້າຮູ້ວ່າເຈົ້າເປັນຢູທູບເບີ ເຂົາມາຊື້ຊອຍຢູ່ດອກ. ມາເດີ ມາເດີ. ໂອ້ຍ ຕອນນີ້ແມ່ນຜ່ານໄປປະມານ 10 ນາທີແລ້ວ ພໍ່ພີ່ນ້ອງ. ເຈົ້າເລີ່ມທໍ້ແລ້ວບໍ່? ຢ່າຟ້າວ ຢ່າຟ້າວທໍ້ເນາະ. ແມ່ນ ທຸກຢ່າງມີເວລາຂອງມັນ. ເມື່ອຍເດ້. ໂບກ ໂບກ ໂບກນຳກັນໄວ້ ເດ້ນະ ສາວເດ້ນະ. ເດີ ເດີ ຊື້ຊອຍແດ່ເດີ. ຕອນນີ້ເຮົາຍັງບໍ່ໄດ້ລູກຄ້າຈັກຄົນເລີຍ ພໍ່ພີ່ນ້ອງ. ໂດຍ ດຽວປົງກ່ອນເດີ ເລີ່ມເມື່ອຍມືແລ້ວຕອນນີ້ກະ. ອຸ້ຍ ຖົງ 5,000 ບໍ່ອັນນີ້? ເພິ່ນຍັງບໍ່ຮູ້ວ່າເຮົາຂາຍຫຍັງຫັ້ນນະ ເພິ່ນກະຍັງແບບເປັນງົງໆຢູ່ຫັ້ນນະ. ທ້າຍກະບະເດ້. ໂດຍ ມັນຕ້ອງ ຕ້ອງປູສາດ ປູນັ່ງຂາຍບໍ່? ບໍ່ແມ່ນປູສາດ ໂຕະ ກະເປັນ ເປັນໂຕະເນາະ ກະຕູບນ້ອຍໆກະໄດ້ ໂດຍ ນະ ກະຕູບແລະຫອຍ. ອັນນີ້ມັນຄືວ່າທ້າຍກະບະ ມັນຄືວ່າ ວ່າໃດວ່າໜຶ່ງໂພດ. ຊອຍແດ່ ຊອຍແດ່ ເປັນຮ້ອຍນີ້ເດ້. ອຸ້ຍ ຊື້ຊອຍແດ່ ແຈກຟຣີ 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 ມີ ແຈກຟຣີ ແຈກຟຣີ ແຈກຟຣີ. ຟຣີເພິ່ນກະຍັງບໍ່ເອົາ ຟຣີກະຍັງບໍ່ເອົາ. ໂອ້ຍ ເມື່ອຍເດ້. ບໍ່ເປັນຫຍັງ ເຮົາເຊື່ອວ່າຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ນັ້ນ. ລອງເບິ່ງ ຖ້າແຈກເດ້ຊະ ເພິ່ນຊິຈອດຢູ່ບໍ່? ແຈກຟຣີ ແຈກຟຣີ. ເພາະວ່າເພິ່ນບໍ່ຮູ້ ແຈກຟຣີ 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 ຊື້ຊ່ອຍແດ່ ຊື້ຊ່ອຍ ຮະ ຢາກໄດ້ຫຍັງ ຢາກໄດ້ຫຍັງແດ່ນີ້ ຢາກໄດ້ຫຍັງ ເອົາແຈກຟຣີນີ້ ຢາກໄດ້ຫຍັງ ເອົາແມ່ ມີຫຍັງນີ້ເລືອກເອົາເລີຍ ຢາກໄດ້ຫຍັງ ມີແຕ່ສ່ຳນີ້ນະ ເອົາຖົ່ວມາຕຳບໍ່ ເອີ ມາຖົ່ວກັບມະເຂືອກໍໄດ້ ໂອເຄ ໂອເຄ ມີຖົງຢາງບໍ່ເລີຍ ໂອ້ຍ ລູກຄ້າຄົນແລກເຮົາເນາະ ລູກຄ້າຄົນແລກເຮົາມາແລ້ວ ພໍ່ແມ່ພີ່ນ້ອງ ໃສ່ນຳກັນກໍໄດ້ ໃສ່ຖົງເດ້ ໃສ່ນຳກັນ ຊິໄດ້ມັນມາຈີ່ບໍ່ ເອີ ໂອເຄ ບໍ່ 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 ຢູ່ຂ້າງປະຕູຟັງນະ ມາແຕ່ໃສ ເຮືອນຢູ່ໃສ ເຮືອນຢູ່ໃສ ໂອ້ ໂອ້ຍ ເອີ ໃສ່ກ່ອນ ໂອ້ຍ ເຈົ້າໂຮງຮຽນບໍ່ ຂອບໃຈແມ່ ຖົງຢາງແມ່ ຂອບໃຈເດີ ຂອບໃຈ ຂອບໃຈ ຂອບໃຈເດີ ເວົ້າດູ ໂອເຄ ລະວັງລົດ ເດີນທາງປອດໄພ ໂດຍ ໂດຍ ຂ້າຄົນແລກ ໂອ້ ຊິໄດ້ກິນກຸ້ງຢູ່ເວີຍ ເປັນແນວນີ້ເນາະ ເອີ ຊື້ຊ່ອຍແດ່ອ້າຍ ຂາຍຖືກໆ ໄດ້ຢູ່ບໍ່ເນາະ ຄົນແລກ ຄົນແລກແຮງໝານ ເຮົາກໍແບ່ງປັນເພິ່ນໄປກິນເນາະ ພໍ່ແມ່ພີ່ນ້ອງ ໂດຍ ຖືວ່າໄດ້ແບ່ງປັນກັນໄປກິນນັ້ນແຫຼະ ແຕ່ອັນນີ້ກໍ ຫ່ຽວໄດ້ໄປແລ້ວເນາະ ແຕ່ພວກອັນໝາກອຶໝາກຫຍັງນະ ໂອເຄຢູ່ ແມ່ນແຫຼະ ເອົາລົງໄປຕຳ ແຕ່ວ່າຕໍ່ໄປແມ່ນເຮົາຊິຂາຍເດີ ເພາະວ່າເຮົາໄດ້ແຮກໝານແລ້ວຄົນໜຶ່ງ ເຮົາຊິພະຍາຍາມຂາຍໃຫ້ໄດ້ ຖ້າວ່າຂາຍບໍ່ໄດ້ ຄລິບນີ້ແມ່ນບໍ່ໃຫ້ປິດເດີ ຊິປິດການຂາຍໃຫ້ໄດ້ ໂອ້ ປານນັ້ນເລີຍບໍ່ ເອີ ມາ ດຽວຊິມາເບິ່ງຄວາມພະຍາຍາມຂອງບ່າວບີ້ Channel ເນາະ ພີ່ນ້ອງເນາະ ກະໂປ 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 ດຽວມາເບິ່ງວ່າເຮົາຊິປະສົບຜົນສຳເລັດບໍ່ມື້ນີ້ ເປົ້າໝາຍຂອງເຮົາກໍຄືຕ້ອງຂາຍໃຫ້ໄດ້ ສ່ວນຫຼາຍກໍເພິ່ນຈະແບບກຳລັງໄປຮັບລູກນ້ອຍມາແຕ່ໂຮງຮຽນ ໂດຍ ເຮົາກໍບໍ່ຢາກລັດລົດເພິ່ນປານໃດ ແບບຢ້ານແບບມັນແບບອັນນັ້ນເນາະ ຢ້ານແບບເພິ່ນຕື່ນນະ ຢ້ານເພິ່ນຕື່ນເລີຍ ຢ້ານລົດເພິ່ນລົ້ມອີ່ຫຍັງຫັ້ນແຫຼະ ເຮົາກໍເລີຍແບບ ເຮົາຕ້ອງເບິ່ງລູກຄ້າກ່ອນວ່າ ເອີ ເພິ່ນແບບໃດຫັ້ນນະ ພໍ່ແມ່ພີ່ນ້ອງ ເຮົາຕ້ອງເບິ່ງກ່ອນວ່າ ແຕ່ມັນພໍລັດກໍຈຶ່ງລັດຫັ້ນນະ ມັນບໍ່ພໍລັດກໍຢ້ານຢູ່. ຕອນນີ້ກໍຄ່ຳໆແລ້ວ ພໍດີລົດກຳລັງ ຄົນກຳລັງເລີກການອີ່ຫຍັງຫັ້ນແຫຼະ ກໍລູກຄ້າກໍ ຖ້າວ່າເປັນໂຕະນີ້ເພິ່ນຈະມາຊື້ຊ່ອຍເຮົາຢູ່ ອັນນີ້ເຮົາໃສ່ແບບຫຼັງກະບະ ມັນກໍເລີຍແບບຄືວ່າແນວໃດແນວໜຶ່ງຫັ້ນນະ ໂດຍ ມັນກະ ແຕ່ກໍລອງເບິ່ງ ເຮົາຊິໃຊ້ທັກສະຂອງເຮົາວ່າເຮົາຊິສາມາດຂາຍໄດ້ບໍ່. ມາ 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 ມີແຕ່ລົດໃຫຍ່ ບໍ່ປານໃດແຫຼະ ເບິ່ງລູກຄ້າແບບນີ້ ລະວັງເດີ ໂດຍ ສຽວລົດເຂົາເຈົ້າ ຢ້ານເດ້ ໃຫ້ເຂົາເຈົ້າມາຈອດນີ້ ນີ້ລົງມາປຶບ ນີ້ ນີ້ໆໆ ມາແລ້ວນີ້ ຊ່ອຍແດ່ ຊ່ອຍແດ່ ໂອ້ຍ ຊິໄດ້ກິນກຸ້ງຢູ່ບໍ່ຕອນແລງນີ້ເນາະ. ແຕ່ວ່າກໍໄດ້ຄົນແລກເດ້ເນາະ ໄດ້ຄົນແລກ ໄດ້ກໍແຕ່ແຈກ ຄົນແລກແຈກຟຣີ ຊື້ໝາກຖົ່ວເດີ ມັນ ກໍຊ່ອຍແດ່ ຊ່ອຍແດ່ ໝາກຖົ່ວ ໝາກຖົ່ວ ເຂົາເຈົ້າເມີນຈ້ອຍ ໂອ້ຍ ພີ່ເອີຍ ບໍ່ໄດ້ລະ ບໍ່ໄດ້ລະ ເຮັດໄດ້ບາດນີ້ ຢາກຂາຍໃຫ້ໄດ້ຈັກອັນໜຶ່ງຫັ້ນນະ ຈັກຢ່າງໜຶ່ງກໍພູມໃຈແລ້ວ. ໄດ້ເດັກນ້ອຍຢູ່ໃນຫ້ອງມາຊື້ໄປ ເຈົ້າຊິຊື້ໃຫ້ບໍ່? ໄປເລີຍ ມັນຕ້ອງແບບຄົນແບບກຳລັງມາແຕ່ຕະຫຼາດອີ່ຫຍັງເນາະ ແບບຄົນເພິ່ນມາວຽກເພິ່ນກໍແບບບໍ່ຢາກແວ່ອີ່ຫຍັງຫັ້ນ ບໍ່ແວ່ແລ້ວ ມັນບໍ່ແມ່ນ ມັນບໍ່ເປັນຕາແວ່ ແມ່ນ ບໍ່ເປັນຕາແວ່ ຫຼາຍ ຊື້ໝາກຖົ່ວຊ່ອຍແດ່ ໝາກຖົ່ວ ໝາກຖົ່ວ ຊ່ອຍແດ່ ຊ່ອຍແດ່ ໂອ້ຍ ງ່ວງ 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 ໝາກຖົ່ວ ໝາກຖົ່ວ ຊື້ຊ່ອຍແດ່ເອື້ອຍ ຊື້ຊ່ອຍແດ່ ຊື້ຊ່ອຍແດ່ ຈອດນີ້ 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 ເອີ ໂອ້ ມາແລ້ວ ຊື້ໝາກຖົ່ວຊ່ອຍແດ່. ມັດເທົ່າໃດ? ສອງມັດນີ້ 5000 ກໍໄດ້. ເອົາບໍ່? ເອົາຫຍັງແດ່ ເອົາຫຍັງແດ່? ໃນຮ້ານເຮົາມີຫຼາຍຢ່າງ ລົງມາເບິ່ງກໍໄດ້. ພັນ ຖົງ 10 ພັນ. ດຽວເຮົາຫຼຸດລາຄາໃຫ້ ແບ່ງປັນກັນມາກິນເດ້. ຈອດນີ້ກ່ອນກໍໄດ້. ໂດຍ ຮ້ານເຮົາມີຫຼາຍຢ່າງ ເພາະວ່າເຮົາຫາກໍເປີດຮ້ານໃໝ່ ຢາກລອງຂາຍເບິ່ງ. ແມ່ນ. ສະບາຍດີ ຮູ້ຈັກເຮົາບໍ່? ບໍ່ແມ່ນ ໂອ້ ຂາຍອີກບາດໜຶ່ງ. ໝາກຖົ່ວ ໝາກຖົ່ວ. ອ້າຍຕຽງ ຄິດວ່າອ້າຍຕຽງບໍ່? ແມ່ນບໍ່ອ້າຍຕຽງ? ບໍ່ແມ່ນອ້າຍຕຽງ. ຈອດລົດກ່ອນກໍໄດ້ເອື້ອຍ. ລົງມາ ດຽວເລືອກເອົາ ເຈົ້າຢາກໄດ້ຫຍັງມາກິນ. ແມ່ນ ດຽວລຸດແລກ ລຸດແລກແຈກແຖມ. ໂອ້ ເຮົາກໍເລີກວຽກ. ໂດຍ. ເຮັດງານຢູ່ໃສ? ໂຮງງານນິຄອນເດ້. ໂອ້ ເຮັດວຽກຢູ່ໂຮງງານນິຄອນ. ເດີໆ ເອີຍ ຮ້ານເຮົາ ເຈົ້າ ຢາກໄດ້ຫຍັງ? ເອີ ຢາກໄດ້ຫຍັງ ລອງມາເບິ່ງແດ່. ຢາກໄດ້ຫຍັງນີ້? ຢາກໄດ້ຫຍັງ? ມີຄົບເບິດເລີຍ ໝາກເຜັດ ໝາກຫຍັງກໍມີ. ອີຫຍັງກໍມີນີ້. ນີ້ ມີໝາກຖົ່ວ. ຫຼາຍຢູ່ ເງິນບໍ່ຫຼາຍ. ເອີ ລອງເບິ່ງ ລອງເບິ່ງ. ມີເງິນຈັກພັນ? ມີເງິນເທົ່າໃດ? ອັນນີ້ຜັກຫຍັງ? ຫົວລະພາ. ຜັກຫົວລະພາ. ໝາກຖົ່ວເນາະ ໂອເຄ ໃສ່ຖົງ. ໝາກຫຸ່ງ ອ້າວ. ເຈົ້າມີເງິນເທົ່າໃດ? ເຈົ້າມີເງິນເທົ່າໃດ? ຍົກມາໃຫ້ເຮົາເບິ່ງນີ້. ເອົາ 10 ພັນພໍ. ຊື້ຊ່ອຍແດ່. 10 ພັນພໍ 10 ພັນພໍ 10 ພັນ. ປີ້ຢາກໄດ້ເດ້ ປີ້ ລູກຄ້າຄົນແລກ ລູກຄ້າຄົນແລກຂອງພີ່ນ້ອງ. ເອົາໃຫ້ລາວ ລາວຢາກໄດ້ຫຍັງອີກ? ອ່ະ ຢາກໄດ້ ນີ້ ເອົາໃຫ້ລາວ ເອົາບໍ່? ເອົາອີກ ໂອເຄ ເອົາ ເອົາບໍ່? ໂອ້ ເອົາໃຫ້ ເອົາໃຫ້ 10 ພັນເດ້ 10 ພັນເດ້ ເອົາໃຫ້ ເຈົ້າ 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 10 ພັນ. ລູກຄ້າ ລູກຄ້າຄົນແລກເລີຍພີ່ນ້ອງ. ຂອບໃຈເດີ. ບໍ່ເປັນຫຍັງ. ຕອນແລກ ຕອນແລກເປັນແນວໃດ ເຈົ້າຄືຈອດ? ໃຫ້ອີ່ຫຼີ ໃຫ້ອີ່ຫຼີ. ໝ່ອງນີ້ກ່ອນໄດ້ ດຽວເຮົາທຳ. ຄືດີໃຈຄັກແທ້. ໃຫ້ອີ່ຫຼີ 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 ນີ້ໃຫ້ ໃຈເດີ. ໂດຍ ນີ້ ດຽວເຮົາມັດໃຫ້ ດຽວປົງນີ້ກ່ອນໄດ້ມາ. ເປັນຫຍັງເອື້ອຍ ເອື້ອຍຄືເລືອກຈອດ? ເຮົາຊິຊື້ຊ່ອຍອ້າຍ ຕັ້ງໃຈຊິຊື້ຊ່ອຍອ້າຍ. ເອົາເລີຍ ຕັ້ງໃຈຊິຊື້ຊ່ອຍ. ຄືໃຈດີແທ້. ເອີ ຕັ້ງໃຈຊິຊື້ຊ່ອຍອ້າຍ. ໂດຍ. ເອີ ຮູ້ຈັກບໍ່ ຮູ້ຈັກນີ້ບໍ່? ບໍ່ ຫຼືບໍ່ຮູ້? ຢູ່ບ້ານໃດເຈົ້ານະ? ຢູ່ບ້ານໃດ? ຢູ່ບ້ານຫຼັກ 26. ໃກ້ໆນີ້. ແຖວບ້ານໃບເຕີຍນີ້. ຮູ້ຈັກໃບເຕີຍບໍ່? ຈັກບໍ່ໃບເຕີຍ? ນ້ອງໃບເຕີຍ ນ້ອງໃບເຕີຍ. ໃບເຕີຍ ໃບເຕີຍບໍ່? ຮູ້ຈັກຢູ່ ຮູ້ຈັກຢູ່. ຮູ້ຈັກຢູ່. ແມ່ນ ແຕ່ກໍບໍ່ຄ່ອຍໄປຫຼິ້ນ. ຢາກຊື້ຊ່ອຍແມ່ນບໍ່? ແມ່ນ ຕັ້ງໃຈຊິຊື້ຊ່ອຍ. ຄິດວ່າເຮົາຂາຍເຄື່ອງນີ້ບໍ່? ແມ່ນ. ເຮົາເຮັດຫຼິ້ນຊື່ໆ ໄປເໝົາເຂົາເຈົ້າມາ ແລ້ວກໍເຮັດຂາຍ ລອງຂາຍ ລອງຂາຍ ຂາຍເບິ່ງວ່າຊິໄດ້ຂາຍບໍ່ນະ. ກໍປະມານ ຢ່າວ່າເກືອບ 50-60 ຄັນແຫຼະ ກາຍມາແລ້ວ ມີແຕ່ເອື້ອຍແຫຼະ ຈອດຊື້. ແຕ່ວ່າເອົາອີ່ຫຼີເດີ 10 ພັນນະເດີ ແຕ່ວ່າເອົາອີ່ຫຼີ ເອົາໃຫ້ນີ້ ນີ້ເອົາໃຫ້ເລີຍ. ຄຸ້ມຢູ່ບໍ່ກັບເຄື່ອງທີ່ໄດ້ໄປ? ເອົາໃຫ້ ອັນນີ້ເອົາໃຫ້. ເປັນໃດ ຮູ້ສຶກແນວໃດ? ດີໃຈ. ໂອ້ຍ ມີຄົນເຄີຍໃຫ້ແບບນີ້ບໍ່? ເອີ ເອົາເມືອຫຸງກິນແຕ່ເຂົ້າເຈົ້າເດີ ເອົາເມືອຫຸງກິນ ເມືອຫຸງກິນ. ເພິ່ນຊື່ບ່າວລີ. ໂອ້. ເຮົານະນ້ອງບໍ່ຕຽງເຮົານະ. ໂດຍ. ບໍ່ຕຽງຫັ້ນອ້າຍເຮົາ. ໂອ້. ດີໃຈ. ດີໃຈ. ເອີ ເອີ ຄັກອີ່ຫຼີ ລາວດີໃຈຄັກອີ່ຫຼີ. 2 ເດືອນ 2 ເດືອນພຸ້ນ ບໍ່ວ່າດອກ ຄືຊິໄປກິນໄດ້ດົນແທ້. ຢູ່ກັບໃຜ? ຢູ່ນາ ຢູ່ກັບອັນນັ້ນ ຜົວເຮົາຜູ້ໜຶ່ງ ແລ້ວກໍລູກສາວເຮົາຜູ້ໜຶ່ງ. ມີລູກ ມີລູກແລ້ວ. ມີລູກ. ໂອ້ ໂດຍ ໂດຍ ໂດຍ. ຍັງບໍ່ໄດ້ໄປໂຮງຮຽນຊ້ຳ ບໍ່ມີເງິນ. ບໍ່ ເອົາແລ້ວ ບາດນີ້ຈະໄດ້. ມີລູກຜູ້ໜຶ່ງ ຈັກປີລູກເຈົ້າ? 5 ປີແລ້ວ. 5 ປີ. ແມ່ນ. ເອີ ຜູ້ຍິງຜູ້ຊາຍເອື້ອຍ? ຜູ້ຍິງ. ຜູ້ຍິງ. ແມ່ນ. 5 ປີແລ້ວ ທຳມະດາກໍຕ້ອງໄດ້ໄປໂຮງຮຽນແລ້ວເນາະ. ແມ່ນແລ້ວ. ສູ້ໆເອື້ອຍ ສູ້ໆເດີ. ຂອບໃຈເດີ. ໂດຍ ເປັນກຳລັງໃຈໃຫ້ ສູ້ໆ. ໂດຍ. ເອົາເມືອຝາກລູກ. ເອີ. ຂອບໃຈເດີ. ຂອບໃຈ ຂອບໃຈ. ຂອບໃຈຫຼາຍໆ. ເອີ ເອີ ເອີ. ເອົາ 10 ພັນເດ້ ເຈົ້າຊື້ຊ່ອຍເຮົາເດ້. ຂອບໃຈ. ເຈົ້າຊື້ຊ່ອຍເຮົາ 10 ພັນເດ້. ເອີ ໂອເຄ ໄດ້ເລື່ອງເລີຍ. ຫາກໍເລີກງານເນາະ. ແມ່ນໆ ປົກກະຕິກໍ 8 ໂມງພຸ້ນແຫຼະ ເຮັດໂອທີ. ໂດຍ ໂດຍ ໂດຍ. ບໍ່ໄດ້ໂອທີ ກໍເລີຍວ່າໄດ້ມາຕາເວັນຫັ້ນນະ. ໂດຍ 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 ໂດຍ. ໂອເຄ ເອື້ອຍຊື່ຫຍັງ? ຊື່ແຫຼະ. ເອື້ອຍແຫຼະ ເອື້ອຍແຫຼະ. ໂອເຄ ໂອເຄ ໄປ ຂອບໃຈຫຼາຍໆທີ່ມາອຸດໜູນ. ເອົາມັດໃຫ້ລາວແດ່ພີ່ ມັດໃຫ້ລາວແດ່. ເຈົ້ານະ ເອົາອີກໄດ້ 10 ພັນ ເອົາເລີຍເດີ. ເອົາແທ້ເດ້. ເອົາໂລດ. ຄຸ້ມຢູ່ຕິ? ຄຸ້ມຢູ່. ພວກເຂົານີ້ກໍຊິເປັນແສນແລ້ວເດ້ ສອບໜຶ່ງຫັ້ນ. ສ່ຳໄດ້ເປັນລ້ານລະ. ສ່ຳໄດ້ເປັນລ້ານ. ໂອເຄ ສ່ຳຖືກເລກເນາະມື້ນີ້ເນາະ. ໂອເຄ ໂອເຄ ໂອເຄ. ຂໍເດີ ເອົານ້ຳມັນໃຫ້ ເອົາມາ ຊື້ເມືອບໍ່? ເອົາມາ ໃສ່ໜ້ານີ້ກໍໄດ້ຕິບໍ່? ເອີຍ ຂັບລົດບໍ່ຢາກເກັ່ງປານໃດແມ່ນບໍ່? ໄດ້. ບໍ່ ອ້າຍວ່າໃສ່ໜ້ານີ້ນະ ໃສ່ໜ້າໄດ້ພີ່. ຊິເປັນ ມັນບໍ່ໄດ້ໜັກປານໃດເດີ ເອົາຂ້າມເອົາກໍໄດ້. ນີ້ ພັກນີ້ເນາະ. ມັດໃຫ້ລາວ. ເອົາໃສ່ ເອົາໝວກກັນນັອກເຈົ້າ ດຽວເຮົາມັດໃຫ້. ເຮົາຊິມັດໃຫ້ມັນຕິດກັນເລີຍ. ໂອເຄ ໃຫ້ລາວໃສ່ໝວກກັນນັອກເອົາ. ໂອ້ ລາວດີໃຈພີ່ເລັກ. ໂອເຄ. ສຸດທ້າຍເຮົາກໍປະສົບຜົນສຳເລັດເນາະ ເຮົາກໍໄດ້ ພໍແລ້ວ ຂາຍ ໄດ້ລູກຄ້າຄົນດຽວນີ້ ພໍແລ້ວ ພໍໃຈແລ້ວ. ຈົບເລີຍ. ຂອບໃຈຫຼາຍໆ ຄືກັນ ລ່ຳລວຍ ລ່ຳລວຍ. ໄດ້ເນາະ ເມືອໄດ້ເນາະ. ໄດ້ຢູ່. ໂອເຄ ໄດ້ຢູ່ ເດີນທາງປອດໄພເດີ. ພໍຢູ່ພໍກິນຢູ່ຕິ ເຮືອນຊານກໍໄດ້. ເອົ້າ ເງິນເດືອນເຮົາລ້ານແປດ ເຮົາຈ່າຍຄ່າລົດອັນນີ້ລ້ານຫ້າ. ດາວລົດພ້ອມ. ຄັນເຮົາບໍ່ດາວເລີຍ ແບບວ່າເຮົາບໍ່ມີເງິນອັນນັ້ນ ເຮົາບໍ່ມີລົດຂີ່ໄປເຮັດວຽກ ຄວາມໝາຍນະ ກໍເລີຍວ່າດາວລົດ. ດາວລົດ. ແມ່ນ ໄດ້ເງິນເດືອນລ້ານແປດ ແຕ່ວ່າອັນນັ້ນຄ່າລົດນີ້ 1,550,000. ປ້າ ມັນຊິເຫຼືອຢູ່ບໍ່ 200,000 300,000 ນັ້ນນະ ຕໍ່ເດືອນ? ເຈົ້າຕ້ອງຜ່ອນ ເຈົ້າຕ້ອງຜ່ອນເດືອນລະລ້ານຫ້າ ລ້ານຫ້າປາຍໆຕໍ່ເດືອນນີ້ ແລະເງິນເດືອນລາວລ້ານແປດໜຶ່ງ ມັນຊິເຫຼືອຈັກແສນບັດນີ້? ໂອ້ ໂອເຄ. ຊື້ຊ່ອຍແດ່. ເຮືອນດິນເຮືອນໄມ້ ເຮືອນເຈົ້າ. ເຮືອນຍາມອັນນັ້ນ ຍາມແລ້ງເລີຍ ຍາມແລ້ງເລີຍ ອັນຢູ່ໄດ້ ຍາມຝົນເລີຍຢູ່ບໍ່ໄດ້. ອໍ ເຮືອນໄມ້ບໍ່? ເຮືອນໄມ້ທຳມະດານີ້. ແມ່ນ. ຢູ່ແຖວໃດ ຢູ່ແຖວໃດເຮືອນເຈົ້າ? ຢູ່ລຸ່ມ ຢູ່ນາພຸ້ນ ບໍ່ມີນ້ຳບໍ່ມີໄຟ ຢູ່ຊື່ໆ. ຢູ່ໃນນາ. ເຮົາໃສ່ນ້ຳ ເຮົາອາບນ້ຳໜອງ. ອາບນ້ຳໜອງ. ເອົາແລ້ວ ບາດນີ້ກໍໄດ້. ເອົາ ຊຶ້ງແລ້ວເດ້ບາດນີ້. ໂອເຄ ແລ້ວມີໂອກາດຊິໄປຢ້ຽມເດີ. ໄປຢຸດວັນອາທິດເນາະ ວັນອາທິດເຈົ້າຢຸດເນາະ. ໂອເຄ ໄປຢ້ຽມໄດ້ຢູ່ບໍ່ຢູ່ນາ? ໄດ້. ໄດ້ ໂອເຄ ມີໂອກາດຊິໄປ. ໄດ້ເລີຍ. ດຽວຊິຖາມໃບເຕີຍ ໃບເຕີຍຮູ້ຈັກ ໜ້າຈະຮູ້ຈັກຢູ່ຕິບໍ? ໄດ້ເລີຍ. ໂອເຄ ໄປເມືອ ຢ້ານວ່າຟ້າວ ຢ້ານວ່າເຈົ້າມັນເສຍເວລາເຈົ້າ. ໂອເຄ ໂອເຄ ຂັບຂີ່ປອດໄພເອື້ອຍ ໂຊກດີ ໂຊກດີ. ໄປ ຮຽບຮ້ອຍ ພາລະກິດເຮົາຖືວ່າໂອເຄ ພໍໃຈແລ້ວມື້ນີ້. ໂອ້ ເອົາ ເອົາເມືອໃຫ້ລູກສາວຊະ. ຂອບໃຈ ຂອບໃຈ. ຂອບໃຈເດີ ຂອບໃຈ ຂອບໃຈ. ເອົາໂລດ ເອົາໂລດ ນ້ຳໃຈລາວເດ້. ກິນ ໂລດ ກິນໂລດ. ປັນກັນອົມ ອອກປາກນີ້ເຂົ້າປາກນັ້ນບໍ? ວ່າດອກ ຄິດວ່າກະ ກິນບໍ່? ໂລດ ກິນໂລດ. ເດ້ ລູກຄ້າເຂົ້າມາ. ສະບາຍດີ. ສະບາຍດີ. ແມ່ໃບເຕີຍ. ແມ່ນໆ ເລີກວຽກແລ້ວ. ມາແຕ່ໃສເອື້ອຍ? ເຕີຍເມືອເຮືອນເລີຍໃດ ແມ່ນບໍ່? ເມືອແລ້ວຕິ? ເຕີຍຄືວ່າເມືອແລ້ວໃດ? ຍັງບໍ່? ຍັງຢູ່ບໍ່? ຄືວ່າເຫັນມັນເກັບເສື້ອຜ້າເມືອແລ້ວໃດ? ໂຊກດີ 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 ໂຊກດີ. ຄ່ອຍໄປເອື້ອຍ ຄ່ອຍໄປຄ່ອຍມາ. ເອີຍ ເພິ່ນເອົາອົມຍິ້ມໃຫ້. ເອົາ ລອງເບິ່ງ ຢາກໄດ້ເງິນລາວຢູ່ ລອງເບິ່ງ ລອງເບິ່ງ. ຢາກໄດ້ເງິນລາວຢູ່ຜູ້ນີ້ນະ. ຢາກໄດ້ເງິນລາວຢູ່. ເອົາ บี้ຂາຍແລ້ວແຫຼະ บี้ ເອົາຕາມສະເຕັບ บี้ເລີຍ. ເຈົ້າຊິຂາຍໃຫ້ລາວເທົ່າໃດ? ຂາຍມາ ຂາຍມາ ຊື້ນຳຫຼານເຂີຍຕົວເອງບໍ່ຍາກດອກ. ເອົາມັດຈຳໄດ້ມື້ນີ້ຫາ ຊື້ມັດຈຳໄດ້ນີ້. ນັ້ນ ໝາກ 10 ພັນອັນນີ້ບໍ່? ໝາກ 15 ພັນ. ເອົາໃບດຽວ ນັ້ນນະ ໃບນະ ໃບມີຮູບຄວາຍນະ ໃບມີຮູບຄວາຍນະ. ໃບຄວາຍນີ້. ນັ້ນແຫຼະ ໂອເຄ ເອົາໃບນີ້ພໍ. ໂອເຄ ເອົາໃຫ້ລາວ ລາວຢາກໄດ້ຫຍັງ? ໄດ້ຫຍັງແດ່? ເຈົ້າຢາກໄດ້ຫຍັງແດ່? ເອົາ ຢາກໄດ້ບັກອຶ. ໂອເຄ ເອົາໃຫ້ລາວ ໃຫ້ລາວ ໃຫ້ລາວ ເອົາໃຫ້ລາວ ເອີ ມັນກໍໃຫ້ລາວຖົງໜຶ່ງ. ເອີ ມັນໄປປີ້ງເນາະ. ໂອເຄ ເອົາໃຫ້ລາວ. ມະເຂືອບໍ່? ຫຼາຍແທ້. ໂອເຄ ໂອ້ ພັນດຽວເວີຍ. ພັນໜຶ່ງ. ນີ້ໆ ພີ່ນ້ອງ ໃບໜຶ່ງ ໃບໜຶ່ງ. ບໍ່ ເອົາໃບດຽວພໍ ບໍ່ເອົາຫຼາຍ ໃບດຽວພໍ. ຂອບໃຈ ຂອບໃຈ. ເອົາໃຫ້ລາວອີກ ເອົາມາໃຫ້ລາວອີກ ໃຫ້ລາວອີກ. ໂອເຄ ຂັບພາມາພ້ອມ. ເມືອປັນກັນ. ຮູ້ນຳເພິ່ນເລີຍ ກາຍໄປແລ້ວ ເຂົາເສຍເລີຍ. ເອີ ມີຄົນໂທບອກເຂົາ ມີຄົນໂທບອກເຂົາ. ມີຄົນໂທບອກ ຊ່ວຍແດ່ ຍັງເລີຍນີ້ນະ. ເອີ ເອີ ເມື່ອຍແລ້ວ. ຊິບອກຄົນລື່ນກ່ອນ ຊິບອກຄົນລື່ນກ່ອນ. ຊ່ວຍແທ້ 1,000 ກີບ ພີ່ນ້ອງ 1,000 ກີບໄດ້ຫຼາຍ. ມາເອົາຂອງແຈກ. ເອີ ບໍ່ຈອດ. ໄປໂລດ ໃຫ້ລາວໄປໂລດ. ໂອເຄ ພໍແລ້ວ ພໍແລ້ວ ພໍແລ້ວ. ໂອເຄ ປະ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຂອບໃຈ ຂອບໃຈ. ຂອບໃຈຫຼາຍໆ. ໂດຍ 1,000 ເອົາ ພີ່ໄດ້ແລ້ວສອງຄົນ ລູກຄ້າສອງຄົນ. 11,000. ໄດ້ 11,000. ພໍແລ້ວມື້ນີ້. ຂອບໃຈ ຂອບໃຈ. ໂຊກດີເອື້ອຍ ຫາກຳລັງເລີກງານບໍ່? ເອີ ຂອບໃຈ ຂອບໃຈ. ຊື້ຊ່ອຍເດັກນ້ອຍເຂົ້າມາແຫຼະ ບີ້ເພິ່ນຢາກລອງມາຂາຍ ເຮັດຫຼິ້ນຊື່ໆດອກ ເຮັດຫຼິ້ນຊື່ໆດອກ. ອຸດໜູນເດັກນ້ອຍເຂົາເຈົ້າມາ. ໂອເຄ ປະ. ພໍແລ້ວ ໄດ້ແລ້ວ ໄດ້ແລ້ວ ປິດທ້າຍຂະບວນ. ປິດຮ້ານ. ໄດ້ສອງຄົນແຫຼະ. ພໍແລ້ວ ຄົນເຮົາຕ້ອງຮູ້ຈັກພໍພຽງ. ເດີນທາງປອດໄພ. ໄວນີ້ເນາະ ມາໃຊ້ FC ໂທບອກວ່າ ລາວ ໂອ້ຍ ເວີຍເດ້. ກໍຖືວ່າມື້ນີ້ເຮົາກໍປະສົບຜົນສຳເລັດເນາະ. ໄດ້ເທົ່າໃດ ໄດ້ເທົ່າໃດ? ໄດ້ 11,000. ບໍ່ໄດ້ຄຸ້ມຈັກດີ້ກັບຂອງ ເຮົາລົງທຶນ ລົງທຶນໄປລະດັບເທົ່າໃດກໍ 500,000 ບໍ່? ອັນນີ້ 15 ບາດ. ໂດຍ 15 ບາດ. ອັນນີ້ໄດ້ບໍ່ບາດໜຶ່ງ? ບໍ່ໄດ້ຊ້ຳບາດ. ບໍ່ໄດ້ບາດໜຶ່ງ. ບໍ່ໄດ້ຊ້ຳ. ພໍໃຈລະ ລ້ຽງກຸ້ງມື້ແລງ. ໂດຍ ມາ ໄປແລ້ວ ຢູ່ດີມີແຮງພີ່ນ້ອງ ບາຍບາຍ. ສະບາຍດີ. ເຈີກັນ ເຈີກັນ ດຽວລ້ຽງກຸ້ງ ດຽວລ້ຽງກຸ້ງ.